ສະບາຍດີທຸກໆຄົນເນາະ, ມື້ນີ້ເຮົາຈະມາຮຽນພາສາອັງກິດທີ່ກ່ຽວກັບການຖາມທາງ ແລະ ການບອກເສັ້ນທາງ. How do I get there? ແປວ່າຂ້ອຍຈະໄປເຖິງທີ່ນັ້ນໄດ້ແນວໃດ? ບັງເອີນສົມມຸດວ່າເຈີຄົນຕ່າງປະເທດ ມຶນໆງົງໆ ເຂົາຢາກໄປສະຖານທີ່ນີ້ ແຕ່ວ່າເຂົາບໍ່ຮູ້ຈະໄປແນວໃດ. ລັກສະນະຄຳຖາມ ແລະ ຄຳຕອບຂອງເຮົານີ້ຄວນຈະເປັນແນວໃດເນາະ? ຕິດຕາມເບິ່ງກັນເລີຍຈ້າ. ຕົວນີ້ຈະເປັນປະໂຫຍກທີ່ລັກສະນະຂໍຮ້ອງເນາະ. Please take me to this address. Please take me to this address. ແປວ່າ ຊ່ວຍພາຂ້ອຍໄປບ່ອນນີ້ແດ່, ຊ່ວຍພາຂ້ອຍໄປບ່ອນນີ້ແດ່. ອີກຄັ້ງໜຶ່ງເນາະ. Please take me to this address. ໂອເຄ. ປະໂຫຍກຕໍ່ໄປ, ຕົວນີ້ຈະເປັນຄຳຖາມ ປະມານຊອກຫາສະຖານທີ່ແຫ່ງໜຶ່ງ ຫຼືວ່າບ່ອນໃດບ່ອນໜຶ່ງຊີ້ນະ. ຄຳຖາມກໍຈະເປັນ Do you know where the dot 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 is? ຕົວທີ່ເປັນ dot dot ຄືໃຫ້ເຮົາຕື່ມສະຖານທີ່ທີ່ເຮົາຕ້ອງການໄປໃສ່ເນາະ. ສົມມຸດວ່າຊອກຫາຫ້ອງນ້ຳ, ຢາກຮູ້ວ່າຫ້ອງນ້ຳຢູ່ໃສ ກໍໃສ່ເປັນວ່າ Do you know where the toilet is? ເນາະ. Do you know where the toilet is? ແປວ່າ ເຈົ້າຮູ້ບໍ່ວ່າຫ້ອງນ້ຳມັນຢູ່ໃສ? ອັນນີ້ຈະເປັນຄຳຕອບເນາະ, ວ່າໄປຊື່ໆເລີຍ ກໍບອກວ່າ Go straight on. ຍ່າງໄປຊື່ໆເລີຍ. ອີກຄັ້ງໜຶ່ງເນາະ, Go straight on. ຫຼືວ່າ Walk about 10 minutes. ຍ່າງໄປອີກປະມານ 10 ນາທີເນາະ. Walk about 10 minutes ເນາະ. ອີກເທື່ອໜຶ່ງ, Walk about 10 minutes. Turn left. Turn left ແປວ່າລ້ຽວຊ້າຍ. Turn right. Turn right. Turn right ແປວ່າລ້ຽວຂວາ, ໃຫ້ລ້ຽວຂວາເນາະ. Go along this way until dot dot dot. Dot dot ກໍຄືໃຫ້ສະຖານທີ່, ຕື່ມສະຖານທີ່ໃສ່ເນາະ. Go along this way until ແປວ່າໄປຕາມທາງນີ້ແຫຼະຈົນເຖິງ. Keep walking until you see. Keep walking until you see dot dot dot. Dot dot ກໍຄືໃຫ້ເຮົາຕື່ມສະຖານທີ່ທີ່ເຂົາຈະພົບຫັ້ນເນາະ. Keep walking until you see. ສົມມຸດວ່າເຫັນໂຮງແຮມກໍໃສ່ວ່າ Keep walking until you see hotel. ວ່າຍ່າງໄປເລື້ອຍໆຈົນເຈົ້າຈະພົບໂຮງແຮມ. Walk past. Walk past ຍ່າງຜ່ານ ຫຼືວ່າຜ່ານສະຖານທີ່ແຫ່ງໜຶ່ງຫັ້ນນະ. Walk past ແປວ່າຍ່າງຜ່ານເນາະ. Cross the road. Cross the road ແປວ່າຂ້າມທາງ, ຕ້ອງຂ້າມທາງເນາະ. Cross the road. Junction ແປວ່າສາມແຍກ. Intersection ແປວ່າສີ່ແຍກ. ອີກເທື່ອໜຶ່ງເນາະ. Junction ແປວ່າສາມແຍກ. Intersection ສີ່ແຍກ. It's near. It's near ແປວ່າໃກ້ກັບ. It's next to. It's next to ແປວ່າຖັດຈາກ. It's opposite. It's opposite ມັນຢູ່ກົງກັນຂ້າມກັບ. It's opposite. It's front of. It's front of ແປວ່າຢູ່ຕໍ່ໜ້າ. At the end of the road. At the end of the road ແປວ່າຢູ່ຖັດຈາກ. You are going the wrong way. ສົມມຸດວ່າ ໂອ້ ເຈົ້າມາຜິດທາງແລ້ວເດ້, ເຮົາຕ້ອງຕອບວ່າ You are going to the wrong way. Wrong way ເນາະ ແປວ່າຜິດທາງ. You are going to the wrong way ແປວ່າເຈົ້າກຳລັງມາຜິດທາງເດີ້. ແລ້ວກະບັງເອີນເຮົາໃຈດີ ແລ້ວມີເວລາກະພາເພິ່ນໄປ ກະບອກວ່າ ຈະພາເພິ່ນໄປນະ ກະບອກວ່າ Follow me. Follow me ຄືເຮົາຈະພາລາວໄປ ໃຫ້ລາວຕາມຫຼັງເຮົາມານະ ຕາມຂ້ອຍມາເລີຍ Follow me. ຫຼືວ່າສົມມຸດເຮົາບໍ່ແມ່ນຄົນແຖວນີ້ ເຮົາຢາກປະຕິເສດເຂົາວ່າ ໂອ້ຍ ຂ້ອຍກໍບໍ່ຮູ້ເດີ ກໍຕອບວ່າ I'm sorry, I'm not from around here. I'm sorry, I'm not from around here. I'm sorry, I'm not from around here. ວ່າ ຂໍໂທດຫຼາຍໆເດີ ຂ້ອຍບໍ່ແມ່ນຄົນພື້ນທີ່ນີ້. ແລະ ສຸດທ້າຍນີ້ຈະມີບົດສົນທະນາສັ້ນໆ ທີ່ກ່ຽວກັບການບອກເສັ້ນທາງ. A. Excuse me, is there a coffee shop near here? B. ແປວ່າ ຂໍໂທດເດີ ມີຮ້ານກາເຟຢູ່ແຖວໆນີ້ບໍ່? ຢູ່ໃກ້ນີ້ບໍ່? B ຕອບ Yes, there is one. B ຕອບວ່າ ໂດຍ ມີ ມີຮ້ານໜຶ່ງ. A. How do I get there? A ຖາມວ່າ ແລ້ວຂ້ອຍຈະໄປຮ້ານນັ້ນໄດ້ແນວໃດ? B. Go straight. When you get to the junction, turn left. It's next to the bakery shop. B ຕອບວ່າ ຍ່າງໄປຊື່ເດີ ເມື່ອເຈົ້າເຫັນສາມແຍກ ໃຫ້ເຈົ້າລ້ຽວຊ້າຍ ມັນຈະຢູ່ຖັດຈາກຮ້ານຂະໜົມເນາະ bakery shop. A ບອກວ່າ Okay, thank you so much. A ກໍຕອບວ່າ ໂອເຄ ຂອບໃຈຫຼາຍໆເດີ. B ກໍ Welcome. B ກໍວ່າ ບໍ່ເປັນຫຍັງ. ໂອເຄ ສຳລັບການບອກເສັ້ນທາງກໍຈົບພຽງເທົ່າ